ກາບສະບາຍດີເດີ ພໍ່ແມ່ພີ່ນ້ອງ FC ຝັ່ງໄທ ຝັ່ງລາວ ແລະ FC ຕ່າງປະເທດເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງຂອງຕິ່ງຄືເກົ່າທຸກຄົນ. ເຊິ່ງກ່ອນອື່ນໝົດ ຕິ່ງກໍຕ້ອງຂອບອົກຂອບໃຈມາຍັງ FC ໝົດທຸກທ່ານເນາະ ທີ່ວ່າເປັນຫ່ວງເປັນໃຍເລື່ອງທີ່ວ່າມັນເກີດຂຶ້ນເມື່ອວານນີ້ ຄືວັນທີ 5 ພຶດສະພາທຸກຄົນ, ເຊິ່ງເປັນການເກີດ ອີວ່າຈັ່ງໃດທຸກຄົນ ປະທະຍິງເນາະ, ແຕ່ວ່າບໍ່ຮູ້ວ່າຄູ່ກໍລະນີຫັ້ນນະທຸກຄົນ ເປັນຝ່າຍໃດທຸກຄົນເນາະ, ບໍ່ຮູ້ວ່າເປັນທາງໃດຫັ້ນນະ, ເຊິ່ງໄດ້ບຸກໂຈມຕີເນາະ ເຮັດໃຫ້ທະຫານທີ່ວ່າ ເລື່ອງທີ່ມັນເກີດຂຶ້ນຄືມີ FC ຫຼາຍຄົນເຂົ້າແຊັດມາຖາມຕິ່ງເນາະວ່າເປັນບ້ານເກີດເມືອງນອນຂອງຕິ່ງບໍ່ຫັ້ນນະ, ເພາະວ່າຕອນນັ້ນຕິ່ງອັດຄລິບ ຕິ່ງເຄີຍບອກເນາະວ່າຕິ່ງຢູ່ແຂວງບໍ່ແກ້ວ ແຕ່ວ່າບ້ານທີ່ຕິ່ງຢູ່ຄືປາກຫາດທຸກຄົນ. ເຊິ່ງຜູ້ໂຕປາກທາທຸກຄົນເນາະ, ປາກທານີ້ມັນຈະໃກ້ກັບບ້ານຕິ່ງເລີຍ, ມັນເປັນຢູ່ແຂວງດຽວກັນ ຢູ່ເມືອງດຽວກັນເນາະທຸກຄົນເນາະ, ແຕ່ວ່າມັນຫ່າງກັນປະມານ 1 ຊົ່ວໂມງທຸກຄົນເນາະ. ເຊິ່ງກໍມີ FC ຫຼາຍຄົນເປັນຫ່ວງເນາະ ແຊັດເຂົ້າມາຖາມຕິ່ງເນາະ, ຕິ່ງກໍເປັນຫ່ວງກັງວົນ ເປັນຫ່ວງແມ່ ແລະກະເປັນຫ່ວງປະຊາຊົນທີ່ວ່າອາໄສຢູ່ເຂດນັ້ນທຸກຄົນເນາະ, ເປັນຫ່ວງ. ແລ້ວກໍເມື່ອວານນີ້ກໍນອນບໍ່ຄ່ອຍຫຼັບທຸກຄົນ, ກິນເຂົ້າກໍບໍ່ຄ່ອຍແຊບເລີຍ, ກໍເລີຍວ່າອອກມາອັດຄລິບຕອບໃຫ້ FC ຫຼາຍຄົນໄດ້ຮູ້ນຳກັນເນາະ. ເຊິ່ງຄືຕິ່ງວ່າຫັ້ນແຫຼະ ມັນຢູ່ໃກ້ກັບບ້ານຕິ່ງ ແຕ່ກໍມີຄວາມສ່ຽງຢູ່ເນາະທຸກຄົນເນາະ, ມີຄວາມສ່ຽງຢູ່. ແຕ່ວ່າດຽວນີ້ຫັ້ນ ກອງກຳລັງທະຫານຫຼາຍຄົນກໍເຂົ້າໄປຊ່ວຍ ແຕ່ວ່າຖືກດັກຊຸມຍິງທຸກຄົນ, ບໍ່ສາມາດສົ່ງສະບຽງອາຫານເຂົ້າໄປໃຫ້ທະຫານທີ່ວ່າກຳລັງປົກປ້ອງປະເທດຊາດຢູ່ເນາະທຸກຄົນເນາະ. ຕອນນີ້ອາດຈະຂາດສະບຽງອາຫານຢູ່ເນາະ, ກໍເປັນຫ່ວງຫຼາຍ. ແລ້ວກໍເມື່ອວານນີ້ກໍແຕກຕື່ນຫຼາຍທຸກຄົນ ເພາະວ່າກັງວົນແຮງເນາະ, ກັງວົນ ແລ້ວກໍຕິ່ງກໍບໍ່ໄດ້ອັດຄລິບເລີຍເມື່ອວານນີ້ນະ, ກໍເລີຍວ່າມາເປີດຄລິບຕອນເຊົ້ານີ້ເນາະ, ຂໍມາບອກ FC ກ່ອນເນາະ, ເພາະວ່າມີ FC ຫຼາຍຄົນເປັນຫ່ວງຕິ່ງແຮງເນາະ. ເຊິ່ງແຕ່ວ່າປັດຈຸບັນແມ່ນຕິ່ງຢູ່ຫຼວງນ້ຳທາ, ແຕ່ວ່າບ້ານເກີດຕິ່ງຢູ່ພຸ້ນ, ແຕ່ວ່າແມ່ຕິ່ງກໍຍັງອາໄສຢູ່ພຸ້ນເນາະ, ມັນໃກ້ກັນແຕ່ຊົ່ວໂມງດຽວຫັ້ນນະ. ເຊິ່ງກໍໄດ້ຍິນສຽງປືນຢູ່ທຸກຄົນເນາະ, ຊາວບ້ານກໍແຕກຕື່ນ ແລ້ວກໍມີກອງເຈົ້າໜ້າທີ່ເນາະ ທະຫານຢູ່ທາງຊາຍແດນທີ່ວ່າຢູ່ພາກເໜືອຕິດກັບປະເທດລາວ ທີ່ວ່າມັນກົງກັນ ຄ້າຍຄືຊຽງລາຍຈັ່ງຊີ້ນະທຸກຄົນເນາະ, ຊຽງລາຍວຽງແກ່ນ ເພາະວ່າມັນຈະຕິດກັບຊາຍແດນບໍ່ແກ້ວນະທຸກຄົນເນາະ. ເຊິ່ງທາງພຸ້ນກໍໃຫ້ຄວາມຮ່ວມມືເນາະ, ກໍໃຫ້ຄວາມສົນໃຈເນາະ, ກອງທະຫານທີ່ວ່າຢູ່ທາງຝັ່ງໄທເນາະ ຄືໄດ້ເຮັດໜັງສືເຂົ້າມາໃນກອງບັນຊາການ ຄືກອງທະຫານຢູ່ທາງຝັ່ງລາວເນາະ, ຖ້າຫາກວ່າລູກປືນທີ່ກະລະສູ້ຮົບກັນນະ ບໍ່ຮູ້ວ່າເປັນລູກປືນທາງຝ່າຍໂຈນ ຫຼືວ່າຝ່າຍລາວເນາະ ທີ່ວ່າມັນຕົກເຂົ້າໄປໃນປະເທດໄທ ເຮັດໃຫ້ຊາວບ້ານແຖວນັ້ນບໍ່ໄດ້ຮັບບາດເຈັບ ແຕ່ວ່າຮັບຄວາມແຕກຕື່ນເນາະ, ຮັບຄວາມວຸ່ນວາຍ ແລ້ວກະເພິ່ນກໍໃຫ້ຄວາມສຳຄັນ ເຊິ່ງເພິ່ນກໍໄດ້ບອກວ່າໃຫ້ປົກປ້ອງປະຊາຊົນເນາະ, ໃຫ້ຄວາມສຳຄັນປະຊາຊົນ ບໍ່ໃຫ້ມີຜູ້ຖືກບາດເຈັບ ຫຼືວ່າຮັບອັນຕະລາຍຫັ້ນນະເນາະ. ກອງບັນຊາການທາງນັ້ນກໍໃຫ້ຄວາມຮ່ວມມື ນັ້ນກໍຄືທາງຝັ່ງໄທເນາະ, ຖ້າຫາກວ່າມີເຫດການສຳຄັນກໍໃຫ້ແຈ້ງເນາະ, ເພາະວ່າເພິ່ນກໍ ອັນນີ້ແຫຼະທຸກຄົນເນາະ, ມັນສະແດງໃຫ້ເຫັນວ່າເວລາທີ່ເຮົາມີຄວາມທຸກຍາກ ຫຼືວ່າເວລາທີ່ເຮົາມີບັນຫານະເນາະ, ປະເທດໄທຈະຍື່ນມືເຂົ້າມາຊ່ວຍທຸກຄັ້ງເລີຍທຸກຄົນເນາະ, ໃຫ້ຄວາມສົນໃຈ ແລ້ວກໍໃຫ້ຄວາມສຳຄັນຫັ້ນນະທຸກຄົນເນາະ. ເຊິ່ງຕິ່ງກໍຕອນນີ້ກໍກັງວົນເປັນຫ່ວງແມ່ຢູ່, ກໍຕອນເຊົ້ານີ້ຍັງບໍ່ໄດ້ຂ່າວຫຍັງຄືບໜ້າເທື່ອທຸກຄົນເນາະ, ເພາະວ່າໂລກໂຊຊຽວຍັງບໍ່ມີໃຜອອກມາເທື່ອ, ບໍ່ຮູ້ວ່າເປັນແນວໃດ. ແຕ່ວ່າລ່າສຸດແມ່ນທະຫານເນາະ, ຄືພີ່ນ້ອງຝັ່ງໄທຖາມວ່າມີຜູ້ບາດເຈັບຈັກຄົນ, ເພາະວ່າແຕ່ລະໂຊຊຽວນະອອກຂ່າວບໍ່ຄືກັນ, ຄືມີຜູ້ເສຍຊີວິດໄປແລ້ວສອງຄົນ ຄືເມື່ອວານນີ້ທຸກຄົນເນາະ, ເຊິ່ງເພິ່ນກໍໄດ້ສົ່ງນຳໂຕເຂົ້າມາແລ້ວຫັ້ນນະ. ກໍເປັນເຫດການທີ່ເສົ້າແຮງທຸກຄົນເນາະ, ບໍ່ຄິດວ່າມັນຈະເກີດຂຶ້ນແບບນີ້, ຫາກະກາຍວັນກຳມະກອນຂອງປະເທດລາວຊື່ໆທຸກຄົນເນາະ. ແຕ່ວ່າບໍ່ມີໃຜ ກໍມີບາງກຸ່ມທີ່ວ່າສະເຫຼີມສະຫຼອງ, ບາງກຸ່ມກໍບໍ່ໄດ້ສະເຫຼີມສະຫຼອງທຸກຄົນເນາະ. ປີນີ້ຫັ້ນນະທຸກຄົນເນາະ, ມັນມີເລື່ອງແບບ ອີວ່າຈັ່ງໃດທຸກຄົນ, ເລື່ອງທີ່ມັນໂຫດຮ້າຍຫັ້ນນະທຸກຄົນເນາະ, ບໍ່ຄິດວ່າມັນຈະເກີດຂຶ້ນແບບນີ້ຫັ້ນນະ. ແຕ່ວ່າສິ່ງສຳຄັນທີ່ສຸດນີ້ກໍຄືເປັນຫ່ວງປະຊາຊົນທີ່ວ່າຢູ່ພູຜາໝົນ ແລ້ວກໍເປັນຫ່ວງປະຊາຊົນຢູ່ເຂດນັ້ນ ແລ້ວກໍທະຫານເນາະ, ອ້າຍນ້ອງທະຫານເຮົາບໍ່ຮູ້ວ່າຈະຢູ່ຈະກິນແນວໃດຫັ້ນນະ, ຄອບຄົວເນາະ, ຄອບຄົວຈະຫຼັບຈະນອນແນວໃດ, ເພາະວ່າຮູ້ວ່າລູກຕົວເອງ ຫຼືວ່າຄອບຄົວຂອງຕົວເອງໄປຢູ່ຈຸດນັ້ນ ທີ່ກຳລັງສູ້ຮົບຢູ່ຫັ້ນນະທຸກຄົນເນາະ. ເຊິ່ງຕອນນີ້ກໍບໍ່ຮູ້ສາເຫດວ່າຜູ້ທີ່ຊຸມຍິງ ຫຼືບຸກໂຈມຕີນີ້ເປັນທາງໃດເນາະທຸກຄົນເນາະ. ດຽວນີ້ຍັງ ບໍ່ຮູ້ ບໍ່ມີຄວາມຄືບໜ້າ ເພາະວ່າດຽວນີ້ເຮົາກໍຖ້າຕິດຕາມນຳກັນວ່າຈະເປັນແນວໃດທຸກຄົນເນາະ. ເຊິ່ງຄລິບນີ້ຕິ້ງກໍຈະບອກ FC ພຽງເທົ່ານີ້ເນາະ ເພາະວ່າເຖິງວ່າຈະບໍ່ແມ່ນບ້ານເກີດຂອງຕິ້ງ ແຕ່ວ່າມັນກໍຕິດກັນພຽງແຕ່ 1 ຊົ່ວໂມງເທົ່ານັ້ນທຸກຄົນເນາະ. ຕິ້ງກໍພະຍາຍາມ ດຽວຕິ້ງຈະເອົາວ່າຂ່າວຄວາມຄືບໜ້າມາລົງໃຫ້ FC ໄດ້ເບິ່ງນຳກັນເນາະ. ແລ້ວກະກ່ອນອື່ນໝົດກໍຕ້ອງຂອບໃຈໝົດທຸກຄົນເນາະ ທີ່ວ່າເປັນຫ່ວງເປັນໃຍ ແຊັດເຂົ້າມາຖາມຕິ້ງເນາະທຸກຄົນເນາະ. ດຽວເຮົາໄປເບິ່ງຄວາມຄືບໜ້າກັນວ່າຈະເປັນແນວໃດເນາະ. ເຊິ່ງຄລິບນີ້ຕິ້ງກໍຈະຂໍຕົວປິດພຽງເທົ່ານີ້ກ່ອນເນາະ. ກາບສະບາຍດີ.